ສະບາຍດີຮອບບ່າຍຈ້າພີ່ນ້ອງ ກິນເຂົ້າທ່ຽງແລ້ວກໍບໍ່ໄດ້ພັກເລີຍຈ້າ ມາຍາດເຂົ້າກັບງົວຈ້າພີ່ນ້ອງ ມັດໄປຫຼາຍແລ້ວຈ້າ ແຕ່ປ້າບົວບໍ່ໄດ້ຖ່າຍຈ້າພີ່ນ້ອງ ເລັ່ງມັດເຂົ້າ ໃກ້ຊິແລ້ວແລ້ວຈ້າ ສາມສີ່ແມ່ລູກຈ້າພີ່ນ້ອງ ເພື່ອນສາວມາຊ່ອຍ ນ້ອງບິກ ພໍ່ປ້າບົວ ໃກ້ແລ້ວພີ່ນ້ອງ ໃກ້ຊິສຳເລັດແລ້ວຈ້າ ຍົກສຸດທ້າຍຂອງລະດູທຳນາປີນີ້ພີ່ນ້ອງ ຍົກສຸດທ້າຍຂອງນ້ອງບິກແລ້ວຈ້າ ໂອ້ຍ ສະທ້ອນແສງບໍ່ຈັກເນາະ ເບິ່ງພີ່ນ້ອງເບິ່ງ. ກາບສະບາຍດີອີກຮອບແລ້ວຈ້າພີ່ນ້ອງ ຍິນດີຕ້ອນຮັບສູ່ຊ່ອງແມ່ນ້ອງບົວຄືເກົ່າຄືເດີມ. ໂອ້ ຄົນເຮົານະ ເຖິງມັນຊິແດດ ແຕ່ວ່າມັນລົມເຢັນຫ້ວຍໆ ພີ່ນ້ອງ ເຮັດວຽກກໍພໍເຮັດຢູ່ ບໍ່ເຖິງຂັ້ນທໍລະມານປານໃດ ແມ່ນບໍ່ບິກ? ເມື່ອຍ ໂອ້ ລູກຊາຍຂ້ອຍແມ່ນບໍ່ ເມື່ອຍເດ້ ມັດໄດ້ຫຼາຍແລ້ວພີ່ນ້ອງ ເຄິ່ງຂອນໄຮ່ແລ້ວ ເບິ່ງແດ່ງົວນະ ເລາະລຽບຢູ່ໃກ້ໆນີ້ພີ່ນ້ອງເອີຍ. ກິນເຂົ້າແລ້ວກໍບໍ່ໄດ້ພັກເລີຍຈ້ະ ມ້ຽນພາເຂົ້າກໍພາກັນລົງມາເລີຍ. ທັກທາຍປ້າລຸງໜ່ອຍຊິຈ້າ ຄົນຫຼໍ່. ສະບາຍດີ. ໂດຍ ໂອ້ ລຸງພອນລາວໄປມ້ຽນພຸ້ນ ນະພີ່ນ້ອງ ມາໃຫ້ກຳລັງໃຈນ້ອງບິກເດີຈ້າເດີ ຍົກສຸດທ້າຍແລ້ວຈ້າ ນ້ອງບິກສູ້ຂະໜາດມື້ນີ້ນະບິກ. ໂອ້ຍ ບົດມາແລ້ວບິກ ເພື່ອນສາວປ້າບົວກໍເກັ່ງສຸດຍອດພີ່ນ້ອງເອີຍ. ມື້ເຊົ້າປ້າບົວຕັ້ງກ້ອງໄວ້ຢູ່ໃນໄຮ່ນາມັດເຂົ້າ ເພິ່ນຢູ່ທີ່ຕ່ຳບໍ່ຫຼືໃດ ເພິ່ນບໍ່ມີສັນຍານ ກ້ອງປ້າບົວເດ້ງບຸບໆໆ ປ້າບົວກໍບໍ່ໄດ້ເບິ່ງອີກໃດ ໂຫຼດລົງອີກ. ໂອ້ຍ ຄວາມຜິດພາດຂອງປ້າບົວ ພີ່ນ້ອງ ຂໍໂທດຂໍອະໄພຫຼາຍໆເດີຈ້າເດີ. ແດດບົດມາແລ້ວ ມັດເຂົ້າຊ່ອຍລູກກ່ອນພີ່ນ້ອງ ອັບເດດໃຫ້ເບິ່ງ. ແລ້ວຂຶ້ນຈັດເລີຍແລ້ວ. ທັງເຮັດທັງຈົ່ມທັງເວົ້າໄດ໋ພີ່ນ້ອງ ລູກຊາຍຫຼ້າຂ້ອຍນີ້. ອາກາດຍິ່ງຮ້ອນໆຢູ່. ຫືມ? ຮ້ອນ. ທັງເຮັດທັງຈົ່ມ ພຸມໆພຳໆ. ແດດຄວາມບົດມື້ກີ້ນີ້ ມາອີກແລ້ວແດດ. ນ້ອຍກ້ອງຍາຍບົວກໍດຶງໆອີກແລ້ວ. ຟັງແດ່ຍາຍບົວພຸ້ນນະພີ່ນ້ອງ ຟັງແດ່ນ້ອງບິກເອີ້ນນະ. ໂອ້ຍ ເອື້ອຍບົວກໍໄຄຢູ່ໃດ໋ ບໍ່ເອີ້ນແມ່ກໍໄດ້ ເອີ້ນຍາຍ ເອີ້ນເອື້ອຍ ແມ່ກໍອອກຊິຍັງງາມ ເອີ້ນຍາຍວ່າແຫຼະເນາະພີ່ເນາະ. ໜ້າມີແຕ່ຮອຍຕີນກາຍັງງາມຢູ່. ໂອ້ຍ ນ້ອງບິກ ເວົ້າຊະແມ່ດຶງຕອກມັດເຂົ້າບໍ່ມີແຮງເລີຍ ຍາຍວ່າແຫຼະ ເອື້ອຍວ່ານັ້ນນີ້. ໃຫ້ຜົວເຈົ້າຜູ້ໃດຮ້ອງເອື້ອຍເດີ. ຄາຍຄຽດກໍມາເວົ້າກັບນ້ອງບິກນີ້ລະພີ່ນ້ອງເອີຍ ເວົ້າກັບນ້ອງບິກບໍ່ໄດ້ຄາຍຄຽດບາດນັ້ນ. ເມື່ອຍໆຕ້ອງເວົ້າກັບນ້ອງບິກ ເວົ້າບໍ່ມີຈົບບໍ່ມີສິ້ນ. ນີ້ແຫຼະ ເບິດອີກແລ້ວ. ແຕ່ກໍດີ ແຕ່ວ່າແດດເພິ່ນຫຍຸ້ມເຂົ້າຫຍຸ້ມອອກຫັ້ນແຫຼະພີ່ນ້ອງ ເມກຫຼາຍເດ້ ດຽວກໍບົດ ດຽວກໍຄຶ້ມ ກໍພໍໄດ້ເຮັດວຽກໄດ້ແດ່ຈັກໜ້ອຍເນາະ. ປັດລະແມ່ ໂອ້ຍ ຊິແລ້ວ ຊິແລ້ວແຮງ ຢືນເທິງຢູ່. ເອົ້າ ກໍໃຫ້ປ້າລຸງໃຫ້ກຳລັງໃຈນ້ອງບິກສາກ່ອນ ຈັ່ງມັດ. ປ່ອຍປ້າລຸງຢືນເບິ່ງຫັ້ນແຫຼະ ລົງມາມັດ. ອິວ ໃຜຢາກຄາຍຄຽດມາຢູ່ໃກ້ໆນ້ອງບິກເດີພີ່ນ້ອງເດີ ຫຼິ້ນມຸກຕະຫຼອດ ມຸກເພິ່ນກໍຕ້ອງຄິດໄປເຫິງເຕີບ ຈັ່ງຮູ້ວ່າເພິ່ນຫຼິ້ນມຸກເດີ. ຄົນອີຫຍັງ. ເຮັດແນວນັ້ນຕິມັດເຂົ້ານະ. ເອີ ເຮີ້ຍ ເຮັດສູດນ້ອງບິກນີ້ ເພິ່ງຊິເຫັນ. ໜຶ່ງຕໍກ້ວຍກັນບໍ່ຫຳ? ເອີ ເບິ່ງພີ່ນ້ອງເບິ່ງ ປ້າບົວກໍເພິ່ງຊິເຫັນໄດ໋ວ່າເພິ່ນມັດແບບນີ້ ເປັນຊົງທີ່ງ່າຍໆຂອງເພິ່ນຢູ່ໄດ໋. ຍາກ ມັດຄືມັດຂະໜົມນີ້. ຈະເບິ່ງເພິ່ນມັດເດ້ ໃຫ້ເບິ່ງ. ເຮີ້ຍ ນີ້ ຕໍ່ກ້ວຍກັນນະນີ້. ເອີ ດຶງ ນີ້ ເອີ ກ່ຽວໃສ່ກັນນີ້ ກະຈັບນີ້. ເອີ ກະມັນ. ເອີ ຫຼຸດແລ້ວນະລູກ ຫຼຸດແລ້ວນະ. ບໍ່ ຫຼຸດແລ້ວ ຫຼຸດແລ້ວ ຫຼຸດແລ້ວ. ໃນໄຊນະ ເອີຍ. ເອີຍ ລູກຊາຍຂ້ອຍ ສົມເພິ່ນອັນນັ້ນຢູ່ເນາະ ສົມເພິ່ນຫົວໃຫຍ່ຢູ່ ສະໝອງເພິ່ນກະຊິມີກວ່າໝູ່ແດ່ຈັກໜ້ອຍຢູ່ໃດ໋. ອ້າວ ອ້າວ ອ້າວ. ໃກ້ຊິແລ້ວລະກະລ່າເລີງແລ້ວລະເຮີ້ຍລູກເອີຍ ຊິເລັ່ງໄປຫຍັງ ພາກັນລົງມາໄລ່ງົວຕັ້ງແຕ່ 12 ໂມງເຄິ່ງ ພາກັນລົງມາມັດພີ່ນ້ອງ ປະມານບ່າຍໂມງ 2 ໂມງ ຊິພາກັນແລ້ວຢູ່ບໍ່ຈັກນີ້ນະ ເນາະເຮີ້ຍ. ຈັກໂມງແລ້ວດຽວນີ້? ແມ່ນບໍ່? ຈັກໂມງແລ້ວລະ? ວ້າວ 2 ໂມງ 2 ໂມງ 29 ແລ້ວ. ເອີ 2 ໂມງເຄິ່ງ ເອີ ປະມານ 3 ໂມງແລ້ວ. ອ່ະ ຊະ ຂອງມັນກໍບໍ່ໄດ້ໄຮ່ນ້ອຍເຮີ້ຍເນາະ ໄຮ່ໃຫຍ່ ໄຮ່ນີ້ປະມານສາມລົດໄດ້ບໍ່ຈັກນີ້ ລົດສອງລົດ ເຮັດສອງລົດກໍໄດ້ຢູ່ດອກ ມັນຄັນມັນບໍ່ໄດ້ສູງເນາະ. ແຕ່ລົດອັນນັ້ນ ຊັ້ນລະລົດດຽວແລ້ວ ເພາະຢ້ານຕີນລົດແຕກກ່ອນ. ໄປ ຈັ່ງຕິດຕາມກັນຕອນສຳເລັດຈ້ະພີ່ນ້ອງ. ປ້າບົວອັບເດດໃຫ້ເບິ່ງ ຕອນນີ້ຊິຍ່າວກັບນ້ອງບິກກ່ອນ ຫຍອກເພິ່ນພໍລະ ແຍ່ເພິ່ນພໍລະ. ວ້າວ ໃນທີ່ສຸດກໍສຳເລັດຈົນໄດ້ພີ່ນ້ອງເອີຍ ລຽບຮ້ອຍ. ໄດ້ຫຍັງເຮີ້ຍ? ໄດ້ຂຽດນະ ໂຕບັກໃຫຍ່ບໍ່? ໂອ້ ມັນໜີ ໜີ ໜີມາເລື້ອຍເດ້ເຮີ້ຍ ມັນສຸດທ້າຍມາຊົນຜ່ອນສຸດທ້າຍ. ສຳເລັດພີ່ນ້ອງ ສຳເລັດ ສຳລັບປີນີ້ ເຫຼືອແຕ່ຂົນຂຶ້ນລານບາດນີ້ ສັ່ງລົດປັ່ນມາປັ່ນ. ເສັດສິ້ນພໍດີພີ່ນ້ອງ ລຽບຮ້ອຍ ມັດເຂົ້າມື້ນີ້ ປີນີ້ເນາະ ບໍ່ແມ່ນມື້ນີ້ ລຽບຮ້ອຍແລ້ວຈ້າ ສຳເລັດເສັດສິ້ນເປັນທີ່ລຽບຮ້ອຍ. ພຸ້ນ ລຸງພອນກັບນ້ອງບິກໄປຫາລົດແລ້ວ ຕຽມຊິຂົນຕໍ່. ລະດູການທຳນາຂອງຄອບຄົວປ້າບົວປີນີ້ກໍຖືວ່າຈົບລົງແລ້ວຈ້ະ ເຫຼືອແຕ່ຂົນຂຶ້ນລານລໍປັ່ນ ມາລຸ້ນກັນຈ້ະ ສາມໄຮ່ຊິໄດ້ຈັກສອບ. 3 ໂມງແລ້ວບໍ່ເຮີ້ຍ? ເອີເນາະ ໂອ້ ຂະໜາດເຮົາລົງແຕ່ 12 ໂມງເຄິ່ງເດ້ນີ້ພີ່ນ້ອງ ລົງຕັ້ງແຕ່ 12 ໂມງເຄິ່ງ ກິນເຂົ້າແລ້ວກໍລົງໂລດ ປານນັ້ນກໍຍັງຈົນ 3 ໂມງ ເບິ່ງພຸ້ນ. ຂອງແນວມັນບໍ່ໄດ້ໜ້ອຍປານໃດເນາະ ເອົາກັນແບບບໍ່ໄດ້ຢຸດບໍ່ໄດ້ພັກເລີຍ. ປ້າບົວກໍຈັ່ງວ່າບໍ່ຄ່ອຍໄດ້ຖ່າຍໃຫ້ເຫັນນະ ມາອັບເດດຕອນແລ້ວໃຫ້ເບິ່ງພີ່ນ້ອງ ກໍມາໃຫ້ກຳລັງໃຈນ້ອງບິກກັບພໍ່ຂົນຂຶ້ນລານຕໍ່ບາດນີ້. ສ່ວນປ້າບົວກັບເພື່ອນຊິໄປເຮັດຮົ້ວອັນນັ້ນນະ ຮົ້ວໝາກຖົ່ວຄໍໄວ້ ເພາະວ່າຖ້າເອົາເຂົ້າອອກເບິດນີ້ ງົວມາກິນລຽບ ໝາກເພິ່ນຍັງຫຼາຍກໍດອກ. ເຮັດຮົ້ວໜ້ອຍໜຶ່ງຫັ້ນນະເຮີ້ຍ ກັ້ນໄວ້ ເພາະບໍ່ໃຫ້ງົວມັນລ່ວງເນາະ. ລະຫວ່າງລໍເຮົາເຜົາເຂົ້າໄປເລີຍເດ້ ເຜົາເຂົ້າ ນ້ອງບິກກັບອັນພໍ່ຂົນເຂົ້າຂຶ້ນລານ. ຄັນບໍ່ມີຄົນຍ່າງມາໂລດໄດ໋ງົວນະ ມັນຮູ້ຈັກຄວາມຄືຫຍັງ. ອັນຫຍ້ານັ້ນບໍ່ໄດ້ອຶດນີ້ ແຕ່ບໍ່ກິນ ຊິມາກິນເຂົ້າຄົນ. ເອີຍ ທັງກິນເຂົ້າທ່ຽງ ທັງຈົ່ມຕັ້ງແຕ່ຕອນທ່ຽງພຸ້ນ ປ້າບົວກໍໄດ້ ຈົ່ມໃຫ້ງົວ. ນີ້ແຫຼະ ຖ້າແລ້ວນຳຫຼັງໝູ່ເນາະເຮີ້ຍເນາະ. ໃຜແລ້ວນຳຫຼັງໝູ່ກໍຊິເປັນແບບປ້າບົວທຸກເຈົ້າ. ແຕ່ວ່າແຕ່ລະປີລຸງພອນລາວກໍບໍ່ໄດ້ອັນນັ້ນໃດ໋ ລາວບໍ່ໄດ້ປ່ອຍໃດ໋ ງົວນະ ຄັນບໍ່ເປັນອາທິດພຸ້ນ. ກໍແມ່ນແຫຼະ ວ່າແຕ່ຈະປ່ອຍ ພວກມັນນຳຄູ່ເຂົາ ຈະຊິໄປຫາຕະພຶດຕະພືປ່ອຍໃໝ່. ອັນນີ້ເພາະວ່າເຫັນຢູ່ວ່າເຂົ້າເຮົາຍັງອັນນີ້ ກໍຍັງວ່າພາກັນເຮັດແນວນີ້. ຄວາມເກງໃຈບໍ່ມີມັນກໍແລ້ວແຫຼະເນາະເຮີ້ຍ. ອ້າວ ຈົ່ມອີກແລ້ວປ້າບົວ ປ້າບົວກໍມັກຈົ່ມແທ້ ວ່າມັນເມື່ອຍ ມັນກໍ ໃຈບໍ່ຢາກດີປານໃດແຫຼະເນາະພີ່ນ້ອງ ເຮັດຫຍັງກໍໄດ້ ຄັນໄດ້ວ່າມັນເມື່ອຍມັນເພຍແຫຼະ. ອາລົມເສຍ. ມັນກະອາລົມເສຍໄປເລື້ອຍ. ສອງສ່ຽວສຳເລັດພາລະໜ້າທີ່ພີ່ນ້ອງ ໄປຫາກິນນ້ຳກິນໃນກັນໄປ. ແລ້ວແລ້ວ ສຳເລັດແລ້ວ. ໂອ້ ສຽງລົມພີ່ນ້ອງເອີຍ ແບບນີ້ເຮັດກໍບໍ່ເມື່ອຍປານໃດໃດ ເຮັດວຽກກໍໄດ້ເນາະ. ໂອ້ຍ ງູອີ່ປູຫຼາຍແຮງອີ່ຫຼີພີ່ນ້ອງເອີຍ ມາຫາຂຸດໄປປິ ແລ້ວວຽກກ່ອນ. ຕອນນີ້ຄືຊິບໍ່ຂຸດດອກ ເມື່ອຍມັດເຂົ້າແຫຼະ ເຈັບແຂນແຫຼະພີ່ນ້ອງເອີຍ ເຈັບແຂນດຶງມັດເຂົ້ານີ້ ບໍ່ແມ່ນບໍ່ເຈັບເດີ ເຮົາຄຶງເຮົາດຶງ ແຮງຜູ້ຍິງແຫຼະເນາະ. ເບື້ອງມັດ ເບື້ອງນີ້ບໍ່ເຈັບດອກ ເຈັບແຕ່ເບື້ອງຄຶງ ເຮົາຄຶງນະເນາະ. ແຕ່ກໍສຳເລັດໄປແລ້ວ ລະດູການປີນີ້ຈົບ ປີໜ້າຈັ່ງວ່າກັນໃໝ່ເນາະພີ່ນ້ອງ. ສູ້ໆ ປີໜ້າສູ້ໃໝ່ ປີນີ້ຈົບໄປແລ້ວ. ເຮົາກໍປູກກໍຂຶ້ນແຕ່ຮູນ້ອຍເນາະເຮີ້ຍ. ຈັ່ງວ່າ ຮູບໍ່ໃຫຍ່ ແຕ່ໂຕບໍ່ໃຫຍ່. ອ້າຍ ໄປແມ່ ແມ່. ຈັ່ງໃດລູກ? ໄປ ໄປໃສລູກ? ໄປ ມາລັກລີຢູ່ຮົ່ມກ່ອນ. ຮົ່ມກໍແມ່ນຮົ່ມລົດໄຖນີ້ແຫຼະພີ່ນ້ອງເອີຍ ມັນບໍ່ມີຮົ່ມໄມ້ຮົ່ມຫຍັງໃຫ້ຢູ່ໃຫ້ເຊົາ ນີ້ ຢູ່ກັນນັ້ນ ລີ້ຢູ່ໃນຮົ່ມລົດໄຖນີ້ແຫຼະຈ້ະ. ລູກຊາຍຂ້ອຍກໍສູ້ ລູກຊາຍຂ້ອຍກໍສູ້ຂະໜາດ ເຈົ້ານັ້ນກໍຂົນເຂົ້າຕໍ່ກໍພໍແລ້ວພີ່ນ້ອງ. ໄດ້ຢູ່ບໍ່ 17 Pro Max ນະ? ຮະ? 17 Pro Max ນະ. ແລ້ວນານະ. ປາດໂຕ ແລ້ວນາ ຂໍ 17 Pro Max ຂາຍເບິດທົ່ງນີ້ກໍບໍ່ພໍພີ່ນ້ອງເອີຍ ຈະແມ່ນນ້ອງບິກເວົ້າຄັກບາດນີ້. ເອົາ ໂອ້ ເອົາໂນເກຍອັນປຸ່ມກົດກໍພໍແລ້ວ. ມັນຊິກຸ້ມແຮງເຮັດນາ ບໍ່ເຮັດນະ. ໂອ້ຍເນາະລູກ ມັນເປັນແນວໃດ ມັນເປັນແນວໃດ 17 Pro Max ນະ ມັນມີດີອີ່ຫຍັງດຽວນີ້ຫະ? ມັນບໍ່ແມ່ນປຸ່ມກົດ. ເອົາໄວ້ໃຫ້ແມ່ຖືກລາງວັນທີ 1 ກ່ອນ ໃຫ້ຮອດຫ້າເຄື່ອງພຸ້ນ 17 Pro Max ນະ. ເນາະພີ່ນ້ອງ. ຊື້ເລກ ເອົາແຂນຄໍໄວ້ຍາມຍ່າງ ຊື້ເລກກົບ ຊື້ລອດຕະລີ້. ຢາກຖືກລອດຕະລີ້ ແບບໄປຊື້ເລກກົບ ນ້ອງບິກວ່າ ມັນກໍຖືກເລກກົບແລ້ວ ມັນກໍບໍ່ຖືກລອດຕະລີ້. ຖືກກົບຈັກ 10 ໂຕນີ້ກໍບໍ່ໄດ້ດອກ 17 Pro Max ນະ. ໂອ້ຍ ນ້ອງບິກເວົ້າກັບແມ່ ແມ່ນບໍ່ພີ່ນ້ອງ? ໄດ້ມາໄດ້ເທື່ອລະພັນ. ຕ້ອງວ່າຊື້ລອດຕະລີ້ແດ່ບໍ? ຊື້ເລກບໍ່ໄດ້ ຊື້ເລກກົບແດ່ ເລກໄກ່ແດ່ ຈັ່ງຊັ້ນເນາະ ເລກໝູເລກໝາໄປຊັ້ນນະ ແລ້ວມັນບໍ່ຖືກລອດຕະລີ້ ນ້ອງບິກວ່າ. ຊື້ໂຕທີ່ບໍ່ຈັກຊື້ ຟັງເອົາເດີພີ່ນ້ອງ ຜູ້ໃດຢາກຖືກກັບລອດຕະລີ້ນະ ໃຫ້ຊື້ລອດຕະລີ້ ບໍ່ໃຫ້ຊື້ວ່າຊື້ໝູຊື້ໝາ ຊື້ກົບຊື້ກຸ້ງຊື້ປາໄປນັ້ນນະ ມັນບໍ່ຖືກ ນ້ອງບິກວ່າ. ໂອ້ຍ ຊື້ຕ່ຳຫຼືຊື້ສູງພ້ອມ. ໂອ້ຍ ນາຍນຳລູກຂ້ອຍເດ້ ເວົ້າອີ່ຫຍັງກໍໄດ້. ມາລາປ້າລາລຸງລູກມາ ເມື່ອຍລະ ອຳລາພາຈາກແລ້ວຈ້າພີ່ນ້ອງ ພົບພໍ້ກັນຄລິບໜ້າຈ້າ. ລືມ ພົບພໍ້ປ້າບົວແລະນ້ອງບິກໃນຄລິບໜ້າຈ້າພີ່ນ້ອງ. ອຳລາພາຈາກແລ້ວຈ້າ ຂອບຄຸນທຸກກຳລັງໃຈເຂົ້າມາໃຫ້ກຳລັງໃຈປ້າບົວຈົນແລ້ວນະ ຈົບລະດູການພໍດີ. ຂອບຄຸນຫຼາຍໆ ພີ່ນ້ອງ ໄປແລ້ວຈ້າ ສະບາຍດີ. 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 ໂດຍ. ບາຍບາຍ.